ພຸ້ນພີ່ນ້ອງ ເຮືອນຫຼັງນັ້ນເນາະ ຢູ່ເທິງເຮືອນພີ່ນ້ອງ ໝາກເພຍມັນ ເນື້ອມັນ 2 ໂລ ແລ້ວກໍມີໝາກເພຍເນາະ 180,000 ພີ່ນ້ອງເນາະ. ຊີມກ້ອຍພີ່ນ້ອງ. ແຈ່ວເພຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ມື້ນີ້ກະບ່າວຍືງກະບໍ່ໄດ້ໄປໃສ ຍັງຢູ່ບ້ານ. ຊ່ວງນີ້ນີ້ລົມແຮງ ພີ່ນ້ອງໄດ້ຍິນຫາ ສຽງລົມ ສີ່ຫ້າມື້ແລ້ວ. ມື້ວານກະເຮົາເຂົ້າໄຮ່ກະລົມຕະຫຼອດ ດຽວນີ້ກະຍັງບໍ່ທັນຢຸດລົມມື້ນີ້ ເບິດມື້ເບິດຄືນເລີຍເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍຊິພາທຸກຄົນມາເບິ່ງເນາະ ເຮົາຊິພາເມຍໄປຊື້ຊີ້ນຄວາຍເນາະ ເພາະວ່າມີເຮືອນຫຼັງໜຶ່ງເຂົາເຈົ້າກິນຄວາຍເນາະ. ກໍຄືຄວາຍຕົວນັ້ນເຂົາກິນກໍບໍ່ແມ່ນເຂົາກິນເຮັດຮີດເນາະ ກໍຄືຄວາຍຕົວນັ້ນນີ້ມັນຈະຕົກຂຸມເນາະ ຂາມັນຜິດມັນຫັກໄປບໍ່ໄດ້ ກໍເລີຍເຈົ້າຂອງຄວາຍຫັ້ນກະຕ້ອງໄດ້ເອົາຄວາຍຫັ້ນມາຂາຍ ຫຼືວ່າເຮັດເປັນພູດເອົາເນາະ. ແລ້ວກະເຮົາຊິພາເມຍລອງໄປເບິ່ງເນາະ ວ່າເຂົາຂາຍຫັ້ນໂລເທົ່າໃດເນາະ. ເຮົາໄປຊື້ຈັກປະມານໂລໜຶ່ງ ຫຼືວ່າ 2 ໂລນີ້ແຫຼະ. ໂອເຄ ມີແຕ່ທຸກຄົນໄປຕິດຕາມເບິ່ງບັນຍາກາດບ່ອນເຂົາເຈົ້າຂາຍຊີ້ນຄວາຍເນາະ ວ່າເປັນແນວໃດ ເຂົາຂາຍໂລເທົ່າໃດເນາະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ໂອ້ ລົມແຮງແທ້ວ່າພີ່ນ້ອງ. ພຸ້ນພີ່ນ້ອງ ເຮືອນຫຼັງນັ້ນເນາະ. ອັນນີ້ເມຍຍ່າງໄປກ່ອນແລ້ວ ເຮົາຊິລົງໄປຖາມ ເຫັນຄົນຢູ່ຂ້າງໃນເຮືອນພຸ້ນ. ຂຶ້ນມາເບິ່ງຂ້າງໃນເຮືອນເລີຍເນາະ ຢູ່ເທິງເຮືອນພີ່ນ້ອງ. ທີມງານເພິ່ນກຳລັງເຮັດໝາກເພຍພີ່ນ້ອງເນາະ ໝາກເພຍເພິ່ນ ຊອຍຈຸພີ່ນ້ອງ. ເອົາໝາກເພຍອີກພີ່ນ້ອງ. ໄດ້ແລ້ວສ່ຳຫັ້ນ. ເອົາເນື້ອນີ້ ບໍ່ແມ່ນ 2 ໂລນີ້ ເນື້ອມັນ. ເອົາຕີນອີກເນາະ ອັນໜຶ່ງເນາະພີ່ນ້ອງເນາະ. ນີ້ ເອົາຕີນ ນີ້ແຫຼະ ເມຍເອົາຕີນມັນໜຶ່ງ ແລ້ວກະເນື້ອມັນ 2 ໂລ ແລ້ວກະມີໝາກເພຍເນາະ. ມັນຖືກຢູ່ 180,000 ພີ່ນ້ອງເນາະ. ເອົາ ເມຍໃຫ້ເລີຍ ເຈົ້າຂອງຊີ້ນເພິ່ນ. ຈຸດັງ ເມຍເອົາໄປໃຫ້ເງິນເຈົ້າຂອງຊີ້ນເພິ່ນ. ເພຍ ລາບເລືອດ ຊັອກໂກແລັດ. ຊີມກ້ອຍພີ່ນ້ອງ. ອັນນີ້ເຮົາຊື້ຕື່ມອີກ ຄັນແທນນາອີກ 4 ຂີດພີ່ນ້ອງ. ອັນນີ້ເຮົາຊື້ແລ້ວກະກັບພີ່ນ້ອງ ເພາະວ່າເຮົາກະໄດ້ກິນໝາກເພຍອີກພີ່ນ້ອງເນາະ. ກິນໝາກເພຍນຳເຂົາເຈົ້າ ຂອບໃຈເພິ່ນ. ເມຍຖືໝາກເພຍ ແລ້ວກະຕີນອັນໜຶ່ງເນາະ. ເນື້ອ 2 ໂລ ແລ້ວກະຄັນແທນນາອີກ 4 ຂີດພີ່ນ້ອງ. ມັດໄວ້ໃສ່ກະຕ່າລົດພີ່ນ້ອງເນາະ. ກໍຄືເຮືອນເພິ່ນຜູ້ນີ້ນີ້ແມ່ນໄກຈາກເຮືອນຂອງເຮົາເນາະ. ເຮືອນເຮົາຊິກັບທາງເຮືອນເຮົາທາງນີ້. ເມຍຈະຖືເອົາຕີນມັນ. ຕອນນີ້ກະຊີ້ນຂອງເຮົາກະລຽບຮ້ອຍນີ້ ເມຍເອົາໄປທຳຄວາມສະອາດ ໄປລ້າງເບິດ. ເມຍກະກຳລັງຂູດມັນຕົ້ນ ຊິໜຶ້ງເຂົ້າ ຂ້ອຍຊິຕຽມເຮັດອາຫານແລງເລີຍເນາະ. ສຳລັບອາຫານແລງມື້ນີ້ແມ່ນເຮົາຊິເອົານີ້ ເຄື່ອງໃນນີ້ແຫຼະ ມີເຄື່ອງໃນ ພວກຄັນແທນນາ ແລ້ວກະປອດອີ່ຫຍັງນີ້ ໄສ້ມັນ ເຮົາຊິຕົ້ມເຄື່ອງໃນ ແລ້ວກະເອົາເນື້ອສ່ວນໜຶ່ງມາປີ້ງເນາະ. ສ່ວນເຫຼືອຫັ້ນເຮົາກະຍ່າງໄວ້ເຮັດຊີ້ນຫຼອດເນາະ ປະຢັດການກິນເນາະ. ເຮົາຊິເອົາໂຕເຮົາເຮັດກິນເນາະ ສ່ວນໂຕເຮົາຍ່າງໄວ້ຈັກໜ້ອຍເຮົາເຮັດນະ ເຮົາຈະເອົາມາເຮັດອາຫານແລງນີ້ເລີຍ. ນີ້ເມຍປະສົມເຂົ້າ ເອົາມັນມາປະສົມໃສ່ເຂົ້າເນາະ. ແຕ່ລະມື້ກໍເປັນແບບນີ້ແຫຼະ ເຂົ້າຂອງເຮົາ. ນີ້ຈະຊອຍພວກຄັນແທນນາເນາະ ອັນນີ້ແມ່ນໄສ້ ນີ້ເຄື່ອງໃນເບິດແຫຼະນີ້ ເອົາມາຊອຍ ຕົ້ມ ຕົວນີ້ນະ ຕົ້ມ ຫຼືວ່າແກງເນາະ. ສ່ຳນີ້ກໍໜ້າຈະພໍແຫຼະ ຕໍ່ເຮົາຕົ້ມ ເພາະວ່າຍັງມີຕົວເຮົາປີ້ງເນື້ອມັນ. ອັນນີ້ເຮົາກະເອົາໄວ້ ຕົວເຮົາຕົ້ມໃນເຄື່ອງໃນເນາະນີ້ ສ່ວນຕົວນີ້ແມ່ນເຮົາຈະປີ້ງນີ້ ເນື້ອຕົວນີ້ເຮົາຈະປີ້ງ ແລ້ວກະສ່ວນທີ່ເຫຼືອນີ້ແມ່ນເຮົາຈະເອົາໄວ້ເນາະ. ອັນນີ້ແມ່ນກະເພາະ ຫຼືວ່າພຸງເນາະ ຄັນແທນນາຫຍັງນີ້ ນີ້ ແລ້ວກະເນື້ອຕົວນີ້ນີ້ແມ່ນເຮົາຈະຍ່າງໄວ້ ແນວອື່ນກະໄວ້ບໍ່ໄດ້ ເພາະວ່າຢູ່ບ້ານເຮົາບໍ່ມີໄຟຟ້າ ບໍ່ມີຕູ້ເຢັນພີ່ນ້ອງເນາະ ແຕ່ເຮົາຈະຍ່າງໄວ້ຢ່າງດຽວເນາະ. ສ່ວນນີ້ມັນໜັງ ອັນນີ້ໜັງອັນໜຶ່ງເນາະ ຕົວນີ້ເຮົາໄວ້ກ່ອນພີ່ນ້ອງເນາະ. ເຮົາຊິມາເຮັດຕົວນີ້ ສຳລັບອາຫານແລງແມ່ນຕົວປີ້ງ ແລ້ວກະ ຕົ້ມເຄື່ອງໃນນີ້ ຢາລິດນ້ອງພອຍ. ອັນນີ້ເຮົາຊິໃສ່ເກືອພີ່ນ້ອງເນາະ ໃສ່ເກືອຕົວເຮົາປີ້ງນີ້. ນີ້ ທາງນີ້ມັນຈະເປັນ ທາງນີ້ເນື້ອ ທາງນີ້ມັນຈະເປັນແບບນີ້ເນາະ. ສ່ຳນີ້ກະພໍແລ້ວພີ່ນ້ອງ ປະຢັດກັນກິນພີ່ນ້ອງ ກະຫຼາຍນີ້ ເພາະວ່າຕົວນີ້ເຮົາຕົ້ມແກງໃສ່ຜັກ. ອັນນີ້ເຮົາຈະໃສ່ໄວ້ເລີຍ ໃສ່ເຫຼັກປີ້ງພີ່ນ້ອງເນາະ. ຈັກໜ້ອຍບັດເຂົ້າສຸກ ຈຶ່ງມາເຮັດອາຫານ. ອັນນີ້ເຮົາຊິເຮັດຊີ້ນອັນນີ້ອີກເນາະ ເພາະວ່າເຂົ້າຂອງເຮົາຍັງບໍ່ທັນສຸກເນາະ. ຕົວນີ້ເຮົາກໍຕ້ອງລໍຖ້າອີກ ເຮົາຊິມາຊອຍຊີ້ນທີ່ເຮົາຍ່າງໄວ້ ຊິເຮັດຊີ້ນຫຼອດໄວ້. ປວດ ມາຢູ່ແບບ ມຸ້ຍອ່ານແບບກົບ ນີ້ເຮົາຈະຊອຍເຮັດຊີ້ນຫຼອດພີ່ນ້ອງ. ຖ້າວ່າມີຕູ້ເຢັນນີ້ ເຮົາກໍໄດ້ກິນດົນພີ່ນ້ອງ ຊີ້ນເນາະ. ຍ່າງໄວ້ແບບນີ້ມັນຈະຫ່ຽວ ມັນຈະເຫຼືອໜ້ອຍໜຶ່ງ ຈັກໜ້ອຍ ຊີ້ນມັນບໍ່ຫຼາຍ ເພາະວ່າເຮົາຍ່າງໄວ້ມັນຈະຫົດຕົວເຂົ້າ ເຫຼືອໜ້ອຍໜຶ່ງ. ຖ້າວ່າເຮົາໄວ້ໃສ່ຕູ້ເຢັນນີ້ກະໄດ້ກິນຫຼາຍພີ່ນ້ອງ ແຕ່ວ່າກະຈຳເປັນ ເຮົາຕ້ອງໄດ້ເຮັດແບບນີ້ແຫຼະ ຢູ່ບ້ານເຮົາມັນບໍ່ມີແບບນັ້ນນະ. ເມຍຈະຊິກເຂົ້າ. ບັດນີ້ເຮົາຈະໃສ່ເກືອພີ່ນ້ອງ ໝັກເກືອໄວ້. ຕາຍ ຍັງຕາຍ ຕາຍ. ຕອນນີ້ກະລຽບຮ້ອຍນີ້ ເຮົາໃສ່ຊອງໃໝ່ພີ່ນ້ອງ. ຕົວນີ້ມັນຢາກຍາວອີກ ປົດອອກໃສ່ຕົວນີ້ເນາະ. ເຮົາຈະຕາກໄວ້ຢູ່ນີ້ເລີຍນະພີ່ນ້ອງ. ບັນຍາກາດກະມືດໆແລ້ວພີ່ນ້ອງເນາະ. ເຮົາຈະຕາກໄວ້ແບບນີ້ເລີຍນະພີ່ນ້ອງເນາະ ມັນຈຶ່ງແຫ້ງໄວ. ໃສ່ນ້ຳພີ່ນ້ອງເນາະ ຊິຕົ້ມ. ຊອຍຂ່າ. ພໍແລ້ວ ໃສ່ຂ່າ. ມື້ນີ້ເຮົາຊິມາຕຳໝາກເຜັດ ກະທຽມເນາະ. ອັນນີ້ເຮົາຈະໃສ່ໝາກແຄນ ຫຼືວ່າໝາກມາດເນາະ. ນີ້ ໃສ່ປະມານນີ້ແຫຼະ. ໂອ້ຍ ຊິຕົ້ມເຄື່ອງໃນມັນກ່ອນພີ່ນ້ອງ. ທຸບຫົວສີໄຄ. ນ້ຳທີ່ເຮົາຕົ້ມກະເດືອດລຽບຮ້ອຍ ເລີຍເຮົາຈະໃສ່ໝາກເຜັດ ກະທຽມ ໝາກແຄນເນາະ ຫົວສີໄຄ ກະໃສ່ຂ່າ ໃສ່ຜົງນົວ ໃສ່ເກືອ ແລ້ວກະໃສ່ຊີ້ນຂອງເຮົາພີ່ນ້ອງເນາະ. ປຸງເທື່ອດຽວເລີຍພີ່ນ້ອງເນາະ ເຮັດແບບສູດງ່າຍໆ. ເຮົາຈະໃສ່ຍອດໝາກບວບເນາະ ແກງໃສ່. ລຸກຂຶ້ນນີ້ເດີ. ຕົ້ມເຄື່ອງໃນພີ່ນ້ອງ. ຕົ້ມອີກຈັກປະມານ 5 ນາທີ ແລ້ວຈຶ່ງໃສ່ຜັກຈັກໜ້ອຍເນາະ. ເຮົາຈະຊອຍເຄື່ອງຫອມໄວ້ພີ່ນ້ອງ ແຕ່ວ່າແກງຂອງເຮົານີ້ກະໃກ້ຊິສຸກເນາະ ເຫຼືອແຕ່ຕົວປີ້ງ ເຮົາຕ້ອງຊອຍໄວ້ເຄື່ອງຫອມ ຊິປຸງແຈ່ວຈັກໜ້ອຍ ເຮັດແຈ່ວເພຍພີ່ນ້ອງ ເພາະວ່າມີເພຍເຮົາຂໍມາຈາກເຈົ້າຂອງຂາຍຊີ້ນເມື່ອກີ້ນີ້ແຫຼະ. ຊອຍຫອມບົ່ວເນາະ ສ່ວນອັນນີ້ແມ່ນຫອມເປ. ຊອຍຫອມປ້ອມ. ບາດນີ້ເຮົາຈະໃສ່ຜັກເລີຍເນາະ ໃສ່ຕົ້ມຂອງເຮົາ. ນ້ຳຊິບົກໆ ຈັກໜ້ອຍຈຶ່ງຕື່ມໃໝ່ນ້ຳ ພໍໄດ້ສົດນ້ຳ. ອັນນີ້ຢາກບົກແຫຼະ ເຮົາຕື່ມຈັກໜ້ອຍ. ສຸດທ້າຍເຮົາຈະໃສ່ຫອມປ້ອມ ຫອມບົ່ວ ກໍລຽບຮ້ອຍ ສຳລັບແກງຂອງເຮົາ. ເມຍວ່າພໍແລ້ວ ໃສ່ນ້ຳສ່ຳນີ້ ກໍເລີຍບໍ່ໃສ່. ບາງທີຄິດວ່າໃສ່ ກໍຍັງຫຼາຍຢູ່ນີ້ນ້ຳ. ນີ້ຈະປົງບາດນີ້. ນີ້ເຮົາຊິປີ້ງຕໍ່ຊີ້ນອີກ. ຢ່າຫຼິ້ນ ຢ່າຫຼິ້ນ ເຈົ້າ ເອົາ. ເອົາແລ້ວກໍ ນີ້ເຮົາຈະເທນ້ຳໃສ່ເລີຍເນາະ. ພໍດີແຫຼະ ສ່ຳນີ້. ຊີ້ນຂອງເຮົາກະຍັງບໍ່ດົນເນາະ ເຮົາປີ້ງ ໃກ້ຊິສຸກ. ອັນນີ້ເຮົາຊິມາປຸງແຈ່ວເນາະ ອັນນີ້ແຫຼະ ຂີ້ເພຍ. ຂີ້ເພຍອັນນີ້ນີ້ເຂົາເຈົ້າຕົ້ມຮຽບຮ້ອຍແລ້ວ ເພາະວ່າເຮົາຂໍມາມື້ກີ້ເນາະ ເຂົາເຈົ້າຕົ້ມຮຽບຮ້ອຍ. ວ່າເດ ເຮັດຕະເປົາໃຫ້. ຂີ້ເພຍພີ່ນ້ອງ. ບັດນີ້ເຮົາຈະເລີ່ມປຸງເລີຍພີ່ນ້ອງເນາະ. ອັນດັບແລກໃສ່ເຂົ້າຂົ້ວ. ໃສ່ຜົງນົວ ໃສ່ເກືອ ໃສ່ຂ່ານີ້ ຂ່າເຮົາຕຳຮຽບຮ້ອຍ. ນີ້ ໂອ້ ຫອມໆເລີຍພີ່ນ້ອງ. ຮຽບຮ້ອຍ ບາດນີ້ ສຸດທ້າຍນີ້ເຮົາຈະໃສ່ເຄື່ອງຫອມນີ້ ຫອມບົວ ຫອມເປ ຫອມປ້ອມ ບ່ອນດຽວເລີຍພີ່ນ້ອງ. ປະມານນີ້ແຫຼະ ໃສ່ກ່ອນເນາະ. ຕອນນີ້ກະສຸກຮຽບຮ້ອຍພີ່ນ້ອງ. ປີ້ງຊີ້ນຂອງເຮົາ ເຮົາຈະຊອຍເລີຍ. ບັດນີ້ເຮົາຈະເລີ່ມຊອຍເລີຍ ຊີ້ນຂອງເຮົາ. ພໍດີເລີຍພີ່ນ້ອງ ສ່ຳນີ້ແຫຼະ. ຖ້າວ່າປີ້ງມັນແຫ້ງໆກະມັນບໍ່ຄັກອີກ ມັນບໍ່ນຸ້ມເນາະ. ສ່ຳນີ້ແຫຼະ ຍັງມີນ້ຳໃນເນື້ອຫັ້ນ. ພໍດີເຕັມຖ້ວຍເລີຍ ເນື້ອທີ່ເຮົາປີ້ງ. ນີ້ແຈ່ວເດັດໆ ພີ່ນ້ອງ ແຈ່ວເພຍ ໃສ່ດີນຳ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ນີ້ເນື້ອທີ່ເຮົາຍ່າງເນາະ ແລ້ວກະຕົ້ມເຄື່ອງໃນ ແຈ່ວເພຍ ເບິດສ່ຳນີ້ແຫຼະ ອາຫານແລງຂອງເຮົາ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມື້ນີ້ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າແລງນຳກັນຈ້າ. ເຢ້ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ອ້າວ ນ້ອງພອຍບໍ່ເອີ້ນອີກມື້ນີ້. ເອົາ ກິນບາດນີ້ ຊິຈົກເຂົ້າອັນນີ້. ຈ້າ ເຢ້ ເຢ້ ກິນກັບ ວ່າບອກກະຊິກ ຈ້າ. ມາພີ່ນ້ອງ ນ້ອງພອຍເອົາໂຕປີ້ງ ວາງຢູ່ນີ້ຖ້ວຍຫັ້ນ. ເຢ້ ດາວໃຫ້ເດັກໃຫ້. ເຄື່ອງບໍ່ດາວເອງລູກອັນເຢ້ ເນາະ. ຈ້າ ບັດໄມ້ຕາດ. ສ່ວນພໍ່ແມ່ນບໍ່ມາກິນມື້ນີ້ ເພາະວ່າພໍ່ກະ ເຂົາເອີ້ນ ກໍຄືເຮືອນເຈົ້າຂອງຄວາຍນີ້ແຫຼະ ເອີ້ນໄປກິນ ຫຼືວ່າໄປກິນນຳຕາວ ແຕ່ວ່າເຮົາກະໄດ້ຈົ່ງໄວ້ໃຫ້ພໍ່ອີກ. ຕາເສຍກະເຈົ້າ.